ບົດທີ 2 ສະຫະລັດອາເມລິກາ, ຍີ່ປຸ່ນ ແລະ ເອີຣົບຕາເວັນຕົກ ແຕ່ປີ ຄ.ສ. 1945 ຫາປັດຈຸບັນ, ເຊິ່ງເນື້ອໃນຕົ້ນຕໍສາມາດສະຫຼຸບໄດ້ສາມພາກສ່ວນໃຫຍ່ດັ່ງນີ້. 1. ສະຫະລັດອາເມລິກາ The United States of America. ສະຖານະພາບ ຫຼັງສົງຄາມໂລກຄັ້ງທີ 2 ອາເມລິກາກາຍເປັນປະເທດມະຫາອຳນາດຝ່າຍທຶນນິຍົມທີ່ເຂັ້ມແຂງທີ່ສຸດ, ຍ້ອນບໍ່ໄດ້ຮັບຄວາມເສຍຫາຍຈາກສົງຄາມໃນດິນແດນຂອງຕົນ ແລະ ຍັງໄດ້ຮັບຜົນປະໂຫຍດຈາກການຂາຍອາວຸດ. ເສດຖະກິດ ມີການຂະຫຍາຍຕົວຢ່າງໄວວາ, ກາຍເປັນເຈົ້າໜີ້ຂອງໂລກ ແລະ ເປັນສູນກາງເສດຖະກິດການເງິນທີ່ໃຫຍ່ທີ່ສຸດ. ໃນໄລຍະ 5 ປີຫຼັງສົງຄາມ, ຜົນຜະລິດອຸດສາຫະກຳກວມເອົາ 56% ຂອງໂລກ. ນະໂຍບາຍ ອາເມລິກາມີຄວາມຕ້ອງການຄອງໂລກ ໂດຍນຳໃຊ້ຍຸດທະສາດຕ່າງໆ ເຊັ່ນ ການຊ່ວຍເຫຼືອຜ່ານແຜນການມາຊານ, ການສ້າງກຸ່ມທະຫານ ນາໂຕ ແລະ ການຕໍ່ຕ້ານລັດທິສັງຄົມນິຍົມ. ຍີ່ປຸ່ນ ການຟື້ນຟູ ຫຼັງຈາກເສຍໄຊໃນສົງຄາມໂລກຄັ້ງທີ 2 ຍີ່ປຸ່ນຕົກຢູ່ໃນສະພາບເສດຖະກິດພັງທະລາຍ ແລະ ຖືກຄວບຄຸມໂດຍອາເມລິກາ 1945 ຫາ 1952 ແຕ່ຍີ່ປຸ່ນສາມາດຟື້ນຟູເສດຖະກິດຢ່າງໄວວາ, ໂດຍສະເພາະແມ່ນໄດ້ຮັບຜົນປະໂຫຍດຈາກສົງຄາມເກົາຫຼີ. ຄວາມສຳເລັດ ແຕ່ປີ 1960 ຫາ 1970 ເສດຖະກິດຍີ່ປຸ່ນເຕີບໃຫຍ່ຢ່າງກ້າວກະໂດດ, ຈົນກາຍເປັນມະຫາອຳນາດທາງເສດຖະກິດອັນດັບສອງຂອງໂລກ, ຮອງຈາກອາເມລິກາໃນປີ 1968. ປັດໄຈຄວາມສຳເລັດ ຍ້ອນການນຳໃຊ້ເຕັກໂນໂລຊີທັນສະໄໝ, ງົບປະມານທະຫານຕ່ຳ 1% ຂອງລາຍໄດ້ແຫ່ງຊາດ, ລະບົບການສຶກສາທີ່ມີຄຸນນະພາບ ແລະ ການບໍລິຫານຈັດການທີ່ມີປະສິດທິພາບຂອງລັດ. ນະໂຍບາຍຕ່າງປະເທດ ປະກາດທິດສະດີຟູກຸດະໃນປີ 1977 ເພື່ອສ້າງສາຍພົວພັນອັນດີກັບອາຊຽນ ແລະ ເນັ້ນການພັດທະນາເສດຖະກິດແທນການທະຫານ. ເອີຣົບຕາເວັນຕົກ ການລວມຕົວ ບັນດາປະເທດເອີຣົບຕາເວັນຕົກ ເຊັ່ນ ອັງກິດ, ຝຣັ່ງ, ເຢຍລະມັນຕາເວັນຕົກ ໄດ້ຟື້ນຟູເສດຖະກິດຫຼັງສົງຄາມ ດ້ວຍການຊ່ວຍເຫຼືອຈາກອາເມລິກາ ແລະ ເລີ່ມມີການລວມຕົວທາງເສດຖະກິດ. ການສ້າງຕັ້ງກຸ່ມ ໄດ້ສ້າງຕັ້ງປະຊາຄົມຖ່ານຫີນ ແລະ ເຫຼັກກ້າເອີຣົບ 1951 ແລະ ພັດທະນາມາເປັນປະຊາຄົມເສດຖະກິດເອີຣົບ 1957 ເພື່ອແຂ່ງຂັນກັບອາເມລິກາ ແລະ ຍີ່ປຸ່ນ, ເຊິ່ງຕໍ່ມາກາຍເປັນສະຫະພາບເອີຣົບ EU. ເຢຍລະມັນຕາເວັນຕົກ ເຖິງວ່າຖືກແບ່ງແຍກປະເທດ, ແຕ່ກໍສາມາດພັດທະນາເສດຖະກິດຢ່າງມະຫັດສະຈັນ, ຈົນກາຍເປັນມະຫາອຳນາດເສດຖະກິດອັນດັບສາມຂອງໂລກ. ສະຫຼຸບລວມ, ບົດຮຽນນີ້ຊີ້ໃຫ້ເຫັນເຖິງການປ່ຽນແປງຂອງໂລກທຶນນິຍົມ ທີ່ແຕ່ເດີມມີອາເມລິກາເປັນມະຫາອຳນາດພຽງຜູ້ດຽວ, ມາສູ່ການມີສາມສູນກາງເສດຖະກິດຂອງໂລກ ຄື ອາເມລິກາ, ຍີ່ປຸ່ນ ແລະ ເອີຣົບຕາເວັນຕົກ.